ຊິໄປກິນສຸກີ້ຕີນ້ອຍຢູ່ໜອງຄາຍ ເບິ່ງຄລິບນີ້ກ່ອນ. ຕອນແລກບໍ່ໄດ້ຕັ້ງໃຈຊິມາກິນເດ້ ແຕ່ວ່າໄດ້ມາແລ້ວກໍລອງເລີຍ ເພາະວ່າມັນມີໂປຣໂມຊັນ 199 ບາດ ທີ່ກຳລັງເປັນກະແສຢູ່ຕອນນີ້ ເພາະວ່າຄົນຫຼາຍໆ ກໍຄິດວ່າ ໂອ້ ຕ້ອງໄດ້ຖ້າດົນແຫຼະ ແຕ່ທີ່ຈິງແລ້ວບໍ່ດົນເລີຍ. ມາຮອດປຸບແມ່ນໃຫ້ໄປເອົາຄິວກ່ອນ ເພາະວ່າຄົນຫຼາຍເນາະ ແລ້ວກໍໄປເລາະບິກຊີນູ່ນນີ້ນັ້ນຖ້າ ແລ້ວກໍກັບມາແປັບດຽວບໍ່ຮອດຊົ່ວໂມງ. ວັດຖຸດິບທຸກຢ່າງສຳລັບລາຄາເກົ່າ 219 ບາດ ກໍຮູ້ສຶກວ່າມັນຄຸ້ມແລ້ວເດ້ ເພາະວ່າມີທັງອາຫານທະເລ ມີຊີ້ນໝູ ຊີ້ນງົວ ແລ້ວກໍມີອີກຫຼາຍອັນເນາະ ເມນູ. ມັນຈະເປັນເມນູແບບສະແກນ ເຮົາກໍເລີຍບໍ່ໄດ້ຖ່າຍມາໃຫ້ເບິ່ງ ແຕ່ວ່າກໍໃຫ້ເບິ່ງຄ່າວໆປະມານນີ້. ກົດເອົາ ແລ້ວກໍຈະມີນ້ອງໂຕນີ້ມາສົ່ງໃຫ້. ລາຄານີ້ເພິ່ນຈະໃຫ້ມາເປັນນ້ຳໃສເນາະ ຖ້າເຮົາຢາກເອົາເປັນນ້ຳໝາລ່າ ຫຼືວ່ານ້ຳດຳ ແມ່ນເຮົາຈະຕ້ອງໄດ້ຈ່າຍເພີ່ມປະມານ 45 ບາດນີ້ແຫຼະ. ສ່ວນໂຕແລ້ວເນາະ ສຳລັບນ້ຳຊຸບ ນ້ຳຈິ້ມ ຫຼືວ່າອາຫານເຄື່ອງຄຽງຕ່າງໆ ພວກເມນູທອດກໍມີຫຼາຍ ແຕ່ບໍ່ໄດ້ໄປຖ່າຍໃຫ້ເບິ່ງ. ນ້ຳຊຸບມັນຈະອອກເປັນສົ້ມໆຫວານໆ ຄັນຜູ້ໃດທີ່ວ່າຢາກໃຫ້ມັນນົວໆເນາະ ອັນນີ້ເປັນເຄັດລັບພິເສດ ເປ້ຈະລວກໄຂ່ແດງໜ້ອຍໜຶ່ງ ແລ້ວກໍເຕາະໃສ່ໃນນ້ຳຈິ້ມ. ບອກເລີຍວ່ານົວຟິນແບບເຂົ້າກັນສຸດໆເນາະ ຜູ້ໃດຍັງບໍ່ເຄີຍສູດນີ້ຕ້ອງໄປລອງ. ເອົາຈິງໆ ທີແລກອະນະ ຈະໄປກິນ MK ໄດ໋ ແຕ່ວ່າໄປເບິ່ງແລ້ວບໍ່ມີຄົນເລີຍ ເຂົາເຈົ້າໜ້າຈະເອົາໂປຣໂມຊັນອອກ ແລ້ວກະເຮົາກໍບໍ່ໄດ້ເຂົ້າໄປຖາມເນາະ ເຫັນມັນເປັນມິດໆ ກໍເລີຍບໍ່ເປັນຫຍັງ ດຽວມາລອງກິນສຸກີ້ຕີນ້ອຍເບິ່ງກໍໄດ້ ດຽວມາຣີວິວໃຫ້ທຸກຄົນເບິ່ງ. ສຳລັບຜູ້ໃດທີ່ວ່າຢາກຂ້າມມາກິນ ທຸກສາຂາເລີຍເນາະ ເຂົາເຈົ້າຈະຍັງຈັດໂປ 199 ບາດຢູ່. ຮູ້ສຶກວ່າມາຮອບນີ້ກິນຄຸ້ມແຮງ ເພາະວ່າແບບໄດ້ນັ່ງລົມກັນໄປ ແລ້ວກໍຄ່ອຍໆກິນ. ກິນໄປກິນມາກໍເລີ່ມອີ່ມເນາະ ຍັງບໍ່ຮອດ 2 ຊົ່ວໂມງຊ້ຳ ກໍຊິເລີ່ມຮັກກັນເນາະ ຄີບໃຫ້ກັນ ແລ້ວກໍແກະກຸ້ງໃຫ້ກັນປະມານນີ້. ໃຜຢາກໄປຍັງທັນຢູ່ເດີ ໂປ 199 ບາດ ຖ້າບໍ່ດົນເນາະ ເພາະວ່າຮ້ານເຂົາເຈົ້າມີຫຼາຍໂຕ ແປັບດຽວກໍຄົນອອກຄົນອອກເນາະ. ອັນນີ້ກໍຄືຄ່າເສຍຫາຍຂອງເຮົາໃນມື້ນີ້ເດີ.